ງຊ່າງເພິ່ນກໍມາເຮັດແລ້ວເນາະ ທາງເອື້ອຍບົວສີເພິ່ນກໍໄດ້ຫາຊ່າງຫາຫຍັງຮຽບຮ້ອຍແລ້ວ ກໍເລີຍວ່າເຮົາລໍອັນນ່າ ບໍ່ໄດ້ເນາະ ເພາະວ່າໂຕນີ້ກໍບໍ່ມີບັນຫາຫຍັງເນາະ ພີ່ນ້ອງເອີຍ ໃສ່ຕະປູ ຕະປູຫົວ ຕະປູຫົວຕອກເນາະ ທາງອັນຊ່າງເພິ່ນກໍມາເຮັດກັບຄອບຄົວເພິ່ນ. ສະບາຍດີຊ່າງ ສະບາຍດີ. ໂອ້ ໂດຍ ມື້ນີ້ໄດ້ມາແຕ່ເຊົ້າພຸ້ນເນາະ ເພິ່ນກໍຈະໃຫ້ຫຼານດຶງຂຶ້ນໄປພຸ້ນນະ. ໂອ້ ກັນແດດກັນຝົນໄດ້ຢູ່ດອກພີ່ນ້ອງເອີຍ. ອ່ະ ເບິ່ງຊິຍໍຊ່ອຍ ໃຫ້ບົວສີເພິ່ນກໍມາຊ່ອຍເນາະ. ຊົນ ນີ້ພີ່ນ້ອງເອີຍ. ສະບາຍດີ. ໂດຍ ຖືວ່າຕາມທີ່ເຮົາໄດ້ພູດຄຸຍກັນໄວ້ມື້ວານນີ້ເນາະ ໂດຍ ວ່າໃຫ້ເພິ່ນມາຫາຊ່າງມາເຮັດໂຕນີ້ ເພິ່ນກໍຫາມາເຮັດເປັນທີ່ຮຽບຮ້ອຍເນາະ. ໂດຍ. ອ້າວ ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ ກໍຍິນດີເຂົ້າສູ່ຊ່ອງຢູທູບເບົາຫຼ້າສາຍບຸນຄຸນນະທຳຄືເກົ່າພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີພີ່ນ້ອງເນາະ. ມື້ນີ້ທາງວາລະກະມາອັບເດດເນາະ ຄອບຄົວເອື້ອຍບົວສີພີ່ນ້ອງເອີຍ ຫຼັງຈາກທີ່ທາງວາລະໄດ້ຊື້ຜ້າແຖບມາ ແລ້ວກະມື້ນີ້ກະໄດ້ຈ້າງຊ່າງພີ່ນ້ອງເອີຍ ມາອັນນ່າ ແອ້ມຜ້າກະຈາດໃຫ້ເພິ່ນ ແຕ່ວ່າມັນບໍ່ທັນແລ້ວພີ່ນ້ອງເອີຍ ທາງໄມ້ແນບເນາະ ມັນບໍ່ທັນແລ້ວພີ່ນ້ອງເອີຍ ເພາະວ່າທາງອັນ ວາລະວ່າຊິໃຫ້ມາພ້ອມກັບຕຽງພີ່ນ້ອງ ແຕ່ວ່າອັນໄປສັ່ງເພິ່ນແລ້ວ ແລ້ວກໍທາງຊ່າງເພິ່ນກໍບໍ່ໄດ້ຟ້າວເຮັດເນາະ ເພິ່ນກໍເຮັດໄປເລີຍເນາະພີ່ນ້ອງ. ນີ້ແຫຼະພີ່ນ້ອງເອີຍ ທາງຊ່າງເພິ່ນກໍມາເຮັດແລ້ວເນາະ ທາງເອື້ອຍບົວສີເພິ່ນກໍໄດ້ຫາຊ່າງຫາຫຍັງຮຽບຮ້ອຍແລ້ວ ກໍເລີຍວ່າເຮົາລໍອັນນ່າ ບໍ່ໄດ້ເນາະ ເພາະວ່າໂຕນີ້ກໍບໍ່ມີບັນຫາຫຍັງເນາະພີ່ນ້ອງເອີຍ ໃສ່ຕະປູ ຕະປູຫົວ ຕະປູຫົວຕອກເນາະ ທາງອັນຊ່າງເພິ່ນກໍມາເຮັດກັບຄອບຄົວເພິ່ນ. ສະບາຍດີຊ່າງ ສະບາຍດີ. ໂອ້ ໂດຍ ມື້ນີ້ໄດ້ມາແຕ່ເຊົ້າພຸ້ນເນາະ. ຊ່າງເພິ່ນກໍບໍ່ປາກພີ່ນ້ອງເອີຍ ທາງໜ້າເພິ່ນກໍຈະໃຫ້ຫຼານດຶງຂຶ້ນໄປພຸ້ນນະ. ໂອ້ ກັນແດດກັນຝົນໄດ້ຢູ່ດອກພີ່ນ້ອງເອີຍ. ອ່ະ ເບິ່ງຊິຍໍຊ່ອຍ ໃຫ້ບົວສີເພິ່ນກໍມາຊ່ອຍເນາະ. ຊົນ ນີ້ພີ່ນ້ອງເອີຍ. ຕອກຂ້າງໃດຂ້າງໜຶ່ງກ່ອນກໍໄດ້. ເຊິ່ງຢູ່ ນີ້ພີ່ນ້ອງເອີຍ ທາງໜ້າເພິ່ນກໍໃຫ້ຫຼານເພິ່ນດຶງໄວ້ຖ້າ. ກໍຖືວ່າເພິ່ນສະຫຼາດເດ້ພີ່ນ້ອງ ອັນນ່າ ໃຊ້ເຊືອກດຶງຂຶ້ນໄປເນາະ ມັນກໍບໍ່ຍາກນີ້ຫວ່າ. ທາງອັນເອື້ອຍບົວສີກໍມາຊ່ອຍເນາະ. ສະບາຍດີເອື້ອຍ. ສະບາຍດີ. ໂດຍ ຖືວ່າຕາມທີ່ເຮົາໄດ້ພູດຄຸຍກັນໄວ້ມື້ວານນີ້ເນາະ ໂດຍ ວ່າໃຫ້ເພິ່ນມາຫາຊ່າງມາເຮັດໂຕນີ້ ເພິ່ນກໍຫາມາເຮັດເປັນທີ່ຮຽບຮ້ອຍເນາະ. ໂດຍ. ແຕ່ວ່າທາງຈຸດປະສົງຂອງທາງອັນເອື້ອຍ ອັນນ່າ ດວງຕາວັນເພິ່ນກໍວ່າຢາກໃຫ້ວາລາຊື້ໄມ້ແຖບມາ ແຕ່ມັນບໍ່ທັນແລ້ວເນາະ. ໂດຍ. ແຕ່ອັນນີ້ກໍໄດ້ຢູ່ ມັນເປັນຕະປູຫົວລັອກພີ່ນ້ອງເອີຍ. ໂດຍ. ຕະປູຕອກສັງກະສີ. ໂດຍ. ມັນກໍເກາະຢູ່ເນາະ. ໂດຍ. ໄດ້ຢູ່ເນາະ. ໄດ້. ຂໍ້ຄວນລະວັງເດີ ບາດນີ້ຂ້ອຍຢາກໃຫ້ເຈົ້າລະວັງ ຢ້ານປວກມັນຂຶ້ນຕ່ຳອັນນີ້. ໂດຍ. ກິນຜານັ້ນນະ ເຫັນບໍ່ ຈັ່ງວ່າຢາກໃຫ້ຍໍສູງແດ່ ແຕ່ພັດວ່າຢ້ານໝາເຂົ້າເນາະ. ໝາມັນ ໝາມັນເຂົ້າ. ແຕ່ວ່າ ອັນນ່າ ລະວັງເອົາເນາະ ເພາະວ່າມັນຍັງບໍ່ມີງົບປະມານທີ່ເທຄານເນາະ. ຖ້າເທຄານແລ້ວເອົາປູນເທແລ້ວກໍໄຄແນ່ເນາະ. ໂດຍ ຍັງວ່າອັນນ່າ ເຫັນປວກມັນຂ້າມ ໂດຍ ປູນຂຶ້ນແມ່ນບໍ່? ອັນນີ້ມັນຊິຂຶ້ນແບບວ່າບໍ່ເຫັນເດ້ນີ້ ແມ່ນບໍ່ເຫັນເນາະ. ແມ່ນ ວ່າຄານເກົ່າເຂົາແຕ່ກີ້ເປັນໄມ້ດິ້ວນ້ອຍແມ່ນບໍ່? ເຂົາຕອກ ໂດຍ ແລ້ວກໍມັນຂຶ້ນໄປທາງຫັ້ນເນາະ ປວກຂຶ້ນໄປເນາະ. ແມ່ນ ແຕ່ບັດນີ້ຖ້າເທຄານແລ້ວນີ້ ປູພື້ນກໍໂອເຄຢູ່ໄດ໋ ແລ້ວເຮົາເທຄານຂຶ້ນມາແລ້ວກໍມັນກັ້ນກັບອັນ ຈາກປູນກັບອັນໄມ້ເນາະ ມັນກໍຊິເຫັນປວກມັນຂຶ້ນມາແມ່ນບໍ່? ແມ່ນ ອັນນີ້ມັນຍັງແນມບໍ່ເຫັນ ອົດເອົາກ່ອນເນາະ. ໂດຍ ໄລຍະເວລານີ້ພີ່ນ້ອງເອີຍ ຄືວ່າໃຫ້ເພິ່ນເຮັດໄປກ່ອນເນາະ. ໂດຍ ນີ້ພີ່ນ້ອງເອີຍ ເຮັດໄປກ່ອນຊົ່ວຄາວເນາະພີ່ນ້ອງເອີຍ. ສອງສາມມີງົບປະມານພີ່ນ້ອງເອີຍເນາະ ຫຼືວ່າສອງສາມມັນມີເງິນເນາະ ວ່າຊັ້ນຊະ. ໂດຍ ທາງບໍ່ຫຼ້າກະກຳນົດບໍ່ໄດ້ ເພາະວ່າບໍ່ຫຼ້າກະບໍ່ຮູ້ວ່າຊິເຮັດຈັ່ງໃດພີ່ນ້ອງເອີຍ ກໍໄດ້ແຕ່ມາອັບເດດເລື່ອງລາວນີ້ແຫຼະ ຖ່າຍໄປເນາະ. ແຕ່ວ່າງົບປະມານກໍເປັນຂອງທາງອັນເອື້ອຍອັນດວງຕາວັນພີ່ນ້ອງເອີຍ ຊື້ຝາແຖບ ແລ້ວກະຈ້າງຊ່າງ ທາງບໍ່ຫຼ້າກໍຈະໄດ້ເອົາເງິນຄ່າຊ່າງໃຫ້ເພິ່ນເລີຍພີ່ນ້ອງເອີຍເນາະ. ອັນນີ້ຕ່າງຈ້າງຕ່າງວານເພິ່ນເນາະ ພີ່ນ້ອງບໍ່? ພີ່ນ້ອງ ເອີ ເພິ່ນກໍມາເຮັດໃຫ້ເນາະ. ໂດຍ ພີ່ນ້ອງເອີຍ ນີ້ແຫຼະ ເພິ່ນເອົາແພງບໍ່? ເຂົາຕໍ່ນຳລາວ 20 ແສນ ແຕ່ລາວຂໍ 4 ແສນ. ໂອ້ ໂດຍ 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 4 ແສນ. ໂອ້ ຊັ້ນນະກະ 4 ແສນນັ້ນແຫຼະ ໃຫ້ເພິ່ນເດີ. ໂດຍ ມັນກະຖືວ່າຖືກໄດ໋ພີ່ນ້ອງເອີຍ ໃນລາຄານີ້ເນາະ ຖືກຢູ່ 4 ແສນໜຶ່ງເນາະ. ໂດຍ ພີ່ນ້ອງເອີຍ ຖ້າວ່າຄົນທາງນອກຜູ້ເພິ່ນຂໍນຳເຮົາແຮ່ງທົບເຄິ່ງພີ່ນ້ອງເອີຍ 8 ແສນ ເພິ່ນວ່າຈະມາເຮັດ. ທົບເຄິ່ງຄືກັນ ແຕ່ວ່າເຂົາຢາກຊ່ວຍຂ້ອຍ ຢາກຊ່ວຍຂ້ອຍ. ໂອ້ ດີ ດີ ດີຊະ ໃຫ້ຂ້ອຍມີ. ຢາກຊ່ວຍເຈົ້າ ຢາກໃຫ້ເຈົ້າມີ. ແມ່ນ. ປົກກະຕິກໍແພງຄືກັນ ປົກກະຕິເນາະ. ແມ່ນ. ປົກກະຕິກໍບໍ່ມີໃຜເຮັດດອກລາຄານີ້ເນາະ. ກໍເລີຍວ່າທາງບໍ່ຫຼ້າກໍໄດ້ມອບໝາຍໃຫ້ເພິ່ນໄປຫາ ແມ່ນ ໄປຫາພີ່ຫານ້ອງ ຫຼືວ່າພີ່ຫຍັງພີ່ນ້ອງເພິ່ນ ເອງ ເຂົາສົງສານ ເຂົາກໍເລີຍມາເຮັດ. ອໍ 4 ແສນ. ໂດຍ ໂດຍ ປົກກະຕິກໍແພງທຸກຄົນແຫຼະ. ອືຮະ ໂດຍ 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 ຢູ່ໃສກໍແພງໝົດ. ເນາະ ນີ້ແຫຼະ ດຽວທາງບໍ່ຫຼ້າກໍຊິໄດ້ມອບເງິນໃຫ້ເພິ່ນຈັກໜ່ອຍເນາະ. ໂດຍ ຫຼືວ່າມອບໃຫ້ເຈົ້າໄວ້ກໍໄດ້ເນາະ ວ່າ ມອບໃຫ້ຂ້ອຍກໍໄດ້ ມອບໃຫ້ເພິ່ນກໍໄດ້ ບໍ່ເປັນຫຍັງ. ມີແຕ່ບໍ່ ບາງເທື່ອເພິ່ນຍັງເຮັດວຽກຢູ່ ເຮົາກໍບໍ່ໄດ້ໄປລົບກວນເພິ່ນ ມີແຕ່ວ່າທາງບໍ່ຫຼ້າຊິມອບໃຫ້ເຈົ້າໄວ້ເນາະ ໃນລາຄາ 4 ແສນເນາະ ແລ້ວກໍໃຫ້ເຈົ້າ ອັນນ່າ ເພິ່ນເຮັດແລ້ວ ແລ້ວກໍ ໂດຍ ມອບໃຫ້ ເພາະວ່າທາງຊຸມເຮົາກໍຊິໄດ້ອອກເດ້ ໂດຍ ເນາະ ເຂົ້າມາຢ້ຽມຢາມ ເພາະວ່າ ໂດຍ ຢູ່ນີ້ມັນກໍບໍ່ມີສັນຍານອິນເຕີເນັດເນາະ. ແມ່ນ. ຂ້ອຍກໍຊິໄດ້ອອກໄປ ອັນນ່າ ທຳງານ ຄືວ່າເຮັດວຽກ ໂພສຄົງໂພສຄລິບ ພີ່ນ້ອງເອີຍ ຈັກຊິວ່າຈັ່ງໃດ ບໍ່ມີສັນຍານ ເຮົາກໍແຄ່ເຂົ້າມາຕິດຕາມເບິ່ງເນາະ ຄ່າວໆ ແລ້ວກໍຈະໄດ້ອອກໄປເນາະ. ຊັ້ນ ອັນນີ້ກໍມື້ເຊົ້ານີ້ກຳລັງຊິປູກແລ້ວຜັກ. ໂອ້ ພຸ້ນແລ້ວແຫຼະເນາະ. ມີແຕ່ວ່າ ເອີ ຊິປູກຜັກແລ້ວພີ່ນ້ອງເອີຍ. ຮົ້ວຍັງ ຍັງຮົ້ວ ນ້ຳບາດານກໍບໍ່ທັນໄດ້ມີເນາະ ອົດເອົາກ່ອນເນາະ. ອັນນີ້ກໍຕັກນ້ຳມາຫົດເອົາ. ໄປຫາບຢູ່ໃສ? ໄປຂໍນ້ຳນຳນ້ອງຊາຍຢູ່ພຸ້ນ. ໂອ້ ຫາບເອົາ ຫາບມາ. ແມ່ນ ຫາບ ມາຫົດເນາະ. ມາຫົດ ມັນກໍບໍ່ຢາກພໍນ້ຳ. ມັນບໍ່ຢາກພໍນ້ຳ ມັນແຫ້ງ. ແມ່ນ. ອາກາດແຫ້ງແລ້ວກໍຮ້ອນພີ່ນ້ອງເອີຍ. ປູກຫຍັງກໍຕາຍໃນຊ່ວງນີ້ເນາະ ບໍ່ຄືໜ້າໜາວເນາະ. ຕອນອາກາດໜາວໆ ຕອນອັນນ່າ ພໍນ້ຳກໍບໍ່ຕາຍ. ຕັ້ງແຕ່ ເກັບ ໂດຍ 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 ນ້ຳບໍ່ພໍ. ເພາະວ່າອາກາດມັນຮ້ອນ. ແມ່ນ ມັນຮ້ອນ. ຖ້າວ່າແຕ່ຫົວປີຫັ້ນນະ ຄືບ່າວລາວເວົ້າ ໂດຍ ມັນກໍຊິ ຜັກຫຍ້າຄາຄິງ ປູກຫຍັງມັນກໍງາມໄດ໋. ແມ່ນ ເປັນຜັກບົວ ຜັກຫອມ ເປັນ ຜັກກົງຜັກກາດເນາະ. ເປັນ ແຕ່ຕອນນີ້ມັນແຫ້ງນີ້ ແລ້ງນີ້ມັນປູກຫຍັງກໍຍາກແດ່ ແຕ່ວ່າ ຍາກ ຕ້ອງທົດລອງ ຕ້ອງປູກເນາະ. ແມ່ນ ໝາກຫຸ່ງນີ້ປູກໄດ້ເນາະ ນີ້ ໄດ້ ພີ່ນ້ອງເອີຍ ຕົ້ນໝາກຫຸ່ງ. ໃສ່ໝາກຫຸ່ງໂລດເດີ ໃສ່ຫຼາຍໆຕົ້ນນຳແດ່ພີ່ນ້ອງເອີຍ. ເນາະ. ແມ່ນ ນີ້ພີ່ນ້ອງເອີຍ ນີ້ແຫຼະ ຢາກໄດ້ຫົວແລ້ວບໍ່ມີຫົວ ຢ້ານໄມ້ມາເຄຍ ອັນນັ້ນ ໄກ່ມາເຄຍຂ້າງໃນ. ໂອ້ ໂດຍ ໂດຍ ໂດຍ. ເນາະ ຍັງບໍ່ທັນມີຮົ້ວເພິ່ນວ່າ. ແມ່ນ ມັນຫຼວງເລີຍ ງົວຄວາຍເຂົ້າໄດ້ເດ້ເນາະ. ເຂົ້າໄດ້. ມັນບໍ່ມີໄມ້ ມັນບໍ່ມີໄມ້. ໄມ້ນີ້ໄມ້ອີ່ສັງ? ໄມ້ພວກນີ້ແຫຼະ ໄມ້ປີກໄມ້ຫຍັງນີ້ບໍ່? ແມ່ນ. ເຮົາແຖວເຂດນີ້ເຂົາບໍ່ໄດ້ເຮັດໄມ້ບໍ່? ເຂົາເຮັດແຕ່ມັນຍາກ ມັນໄກ. ມັນຢາກມາໃຫ້. ຖ້າຈ້າງເຂົາແລ້ວເຂົາມາແມ່ນບໍ່? ຍັງບໍ່ໄດ້ຖາມເພິ່ນ. ຖາມເພິ່ນເບິ່ງເດີ. ໂດຍ. ຖ້າມັນຫຼາຍ. ໂດຍ. ຖ້າງົບປະມານໂຕນີ້ຫັ້ນນະ ທີ່ມັນເຫຼືອສ່ຳໃດ ເຮົາກໍຊິເກັບໄວ້ມາຊື້ອັນນີ້ໃຫ້ເຈົ້າ. ແພງນະ ບໍ່ຫຼາຍ. ແພງບໍ່? ແພງບໍ່? ແພງ ຕົ້ນໄມ້ມັນແພງ. ແພງບໍ່? ຖ້າເປັນອັນນັ້ນ ຕາໜ່າງເຫຼັກ ຕາໜ່າງຢາງຫັ້ນນະ ເປັນຢາງໆ ເອົາກໍບໍ່ແພງ ແສນປາຍ. ມີຕາງເທົ່ານີ້ເອງນະ ພໍກິນຜັກນີ້ນະ. ຕາໜ່າງຢູ່ຈຸດສຸມລຳທາຍນະ. ເປັນຕາໜ່າງຢາງອັນ ແມ່ນ ທີ່ຮະ. ແມ່ນ ແລ້ວກໍຕາງປູກ. ໂອເຄ ສະນັ້ນດຽວເຮົາ ຢາກກິນຫຍັງກໍກິນ. ໂດຍ ເງິນຂອງອັນເອື້ອຍດວງຕາວັນ ຖ້າມັນເຫຼືອຄ່າຈ້າງສ້າງ ເຮົາຊິຊື້ເຂົ້າມາເດີຊະ. ໂດຍ ຊິເອົາຈັກສອງມ້ວນເດີ. ແມ່ນ ແມ່ນແຫຼະ ພໍດີເພິ່ນຝາກມາ 1000 ບາດເນາະ. ໂດຍ ແລ້ວມັນເຫຼືອແຫຼະ ເຮົາຊິຊື້ໂຕນັ້ນມາໃຫ້ເດີຊະ. ໂດຍ ຂ້ອຍຢາກປູກຜັກນັ້ນນະ ປູກຫຍັງທຸກຢ່າງແຫຼະ ເອົາໄວ້ກິນ. ໂດຍ ເວລາ ໂດຍ ເບົາລາວມາກໍໃຫ້ກິນອັນນີ້ແຫຼະ. ໂດຍ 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 ຂອບໃຈຫຼາຍໆ ພໍໄດ້ກິນຜັກນຳເພິ່ນ ເພິ່ນວ່າ. ໝາກຖົ່ວ ໝາກແຕງ ຄືຊິປູກເອົາໄວ້. ລອງເບິ່ງ ລອງເບິ່ງ ປູກເບິ່ງເດີ. ໂດຍ ສູ້ໆໄປເນາະ. ໂດຍ ນັ້ນນະກະ ມື້ອື່ນເດີ ຊິຊື້ເຂົ້າມາໃຫ້ເດີ. ໂດຍ ແມ່ນແຫຼະ. ຂອບຄຸນຫຼາຍໆເດີ ຂອບໃຈເດີ. ເພາະວ່າເຮົາຊິ ເພາະວ່າເງິນ 1000 ບາດ ເພິ່ນ ທາງເອື້ອຍດວງຕາວັນເພິ່ນຝາກມາໃຫ້ຄ່າສ້າງເນາະ. ໂດຍ ແລະຊິໃຫ້ 400,000 ແລ້ວກະທີ່ເຫຼືອເຮົາຊິໄປຊື້ນຳມາໃຫ້ເຈົ້າເດີຊະເດີ. ໂອເຄຊະ. ມັນເປັນແບບນີ້ໃໝ່ມັນແພງ. ແມ່ນ ແມ່ນ ແມ່ນ. ຊ່ອຍປະຢັດ. ເອົາຕາໜ່າງກ່ອນເນາະ ຕາໜ່າງ ຕາໜ່າງຢາງນະ. ເຮົາໃຊ້ໄດ້ກຸ້ມປະມານ 2-3 ປີເນາະ. ແມ່ນ. ກະເອົາສ່ຳນັ້ນເນາະ. ພໍ ຢາກ ຫາໃໝ່. ເພິ່ນກໍຢາກປູກຜັງ ພີ່ນ້ອງເອີຍ ຢາກປູກ ອີ່ຫຼີ ເນາະ. ແມ່ນ ຄ່ອຍໆເຮັດ. ມີດິນເຈົ້າຂອງແລ້ວຢາກປູກເນາະ. ຢາກປູກ. ດີກວ່າຢູ່ຊື່ໆໄດ໋ນີ້ເນາະ. ແມ່ນ. ໂອ້ຍ ດີແຫຼະ ເຮົາດີໃຈນຳເດີ. ໂດຍ. ພີ່ນ້ອງເອີຍ ເພິ່ນຢາກເຮັດ ພີ່ນ້ອງເອີຍ ທາງບ່າວຫຼ້າກໍຊິຄົ້ນຄວ້າຕາໜ່າງມາໃຫ້ເພິ່ນເນາະ ມື້ອື່ນເນາະ ໃຫ້ເພິ່ນ ຊິເອີ້ນວ່າ ເສົາໂຕນີ້ພາກັນຂຸດໃສ່ແລ້ວເດີຊະເດີ. ແມ່ນ ແລ້ວມາຕໍ່ໂຕນີ້ເນາະ. ໂດຍ ຕໍ່ຈາກດິນເຈົ້າໄປພຸ້ນແລ້ວ ພຸ້ນເນາະ ເຂດພຸ້ນເນາະ. ໂດຍ ອັນນີ້ກໍແມ່ນບໍ່? ແມ່ນ ຂ້າງໃນນີ້. ແຕ່ລາວວ່າໃຫ້ໝາກແຕງຕາຍກ່ອນຈັ່ງເຮັດຮົ້ວ. ເຮັດຮົ້ວຕໍ່ກັນເລີຍ. ກໍປ່ອຍໄວ້ໃຫ້ເຂົາກ່ອນ. ປ່ອຍໄວ້ໃຫ້ເຂົາກ່ອນ ໃຫ້ ເອົາແຄ່ນີ້ກ່ອນ. ໃຫ້ເຄື່ອງປູກເພິ່ນຕາຍກ່ອນເນາະ. ໂດຍ ເຂົາໃຫ້ ໄດ້ ເຄື່ອງປູກເຂົາຕາຍກ່ອນ. ອໍ ໄດ້ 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 ບໍ່ມີບັນຫາຊະ. ໂດຍ ທາງເຈົ້າຂອງດິນເພິ່ນນີ້ເນາະ. ໂດຍ ກໍຖືວ່າເພິ່ນອະນຸຍາດເຮົາຫຼາຍຢ່າງແລ້ວນີ້ເນາະ. ໂດຍ ຄືວ່າເພິ່ນກະມີແນວຈຳເປັນ ພີ່ນ້ອງເອີຍເນາະ. ແມ່ນ ໂອ້ ສະບາຍດີບ່າວພອນ ສະບາຍດີ ສະບາຍດີ. ນີ້ແຫຼະພີ່ນ້ອງເອີຍ ທາງບ່າວຫຼ້າກະຊິໄດ້ຄົ້ນຄວ້າມາໃຫ້ເບິ່ງເດີ ມື້ອື່ນເດີ ແລະກະຊິໄດ້ມອບເງິນໄວ້ນຳເຈົ້າເດີ. ໂດຍ ອັນໃຫ້ຄ່າສ້າງເພິ່ນເດີ. ໂດຍ ເອົາ ພີ່ນ້ອງເອີຍ ກະດີໃຈນຳ ເພິ່ນກະບໍ່ໄດ້ເອົາແພງ ພີ່ນ້ອງເອີຍເນາະ. ຂ້ອຍກໍໄປຂໍນຳລາວອີກ ເຂົາຢາກໄດ້ແພງ ຂ້ອຍກໍບໍ່ມີເງິນໃຫ້. ເຂົາຊ່ວຍເຫຼືອໜ້ອຍນິດໜ້ອຍ. ໂດຍ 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 ໂດຍ. ຢາກຊ່ອຍເຂົາປະຢັດ ກໍເຮັດໃຫ້ຂ້ອຍທຸກຢ່າງ. ນັ້ນແຫຼະ ເຮົາກໍເຮັດສ່ຳທີ່ເຮົາເຮັດໄດ້ ແຕ່ວ່າທາງອັນຜູ້ໃຫຍ່ກໍຄືທາງເອື້ອຍດວງຫັ້ນແຫຼະເນາະ ເພິ່ນກໍເວົ້າໄວ້ຢູ່ ເພິ່ນວ່າ ຂໍເວລາ ເພິ່ນວ່າ ຄຳວ່າມີງົບມີຫຍັງ ເພິ່ນກໍຢາກ ແມ່ນ ເທພຸງເທພື້ນບໍ່ ຫຼືວ່າເທເນາະ ແຕ່ວ່າເພິ່ນ ຄືວ່າແຫຼະ ເພິ່ນກໍເວົ້າຄ່າວໆໄວ້ເນາະ ແຕ່ວ່າ ໂດຍ ໄດ້ສ່ຳນີ້ເຮົາກໍດີມົກດີໃຈນຳເນາະ. ແມ່ນ. ແຕ່ວ່າ ດີໃຈນຳ ຂ້າງໜ້າຊິໄດ້ຫຼືບໍ່ໄດ້ກໍເຮົາກໍບໍ່ຮູ້ວ່າຊິເປັນຈັ່ງໃດເນາະ. ແມ່ນ ກໍມີແຕ່ເຈົ້າສູ້ອົດເອົາກ່ອນ ໂດຍ ເດີ. ໂດຍ ເອົາ ພີ່ນ້ອງເອີຍ ຖືວ່າຮອບນີ້ກະ ສະບາຍດີ ອັນໃຫ້ເຈົ້າ ອັນນະ ດູແລສວນບັດນີ້ເດີ. ແມ່ນ ເຮົາໄດ້ໂຕນີ້ແລ້ວ ເພິ່ນຢາກປູກ ຢາກເຮັດສວນ. ຍັງບໍ່ມີນ້ຳບາດານເນາະ. ຍັງບໍ່ມີ ໂຕນີ້ລະອຸກອັ່ງ. ອຸກອັ່ງນີ້. ອຸກອັ່ງ. ມີໂຕນີ້ສະດວກລະ. ສະດວກເລີຍແມ່ນບໍ່? ສະດວກເລີຍ. ແບບວ່າເຮົາ ຫຍັງກໍເປັນ ເຮົາໄດ້ໃຊ້ນ້ຳຢູ່ນີ້ເນາະ. ໂດຍ. ໃຊ້ໜຶ້ງເຂົ້າໜຶ້ງນ້ຳ ລ້າງຖ້ວຍລ້າງຈານ ແມ່ນ ອາບແດ່ເນາະ. ແມ່ນ. ຫົດຜົງຫົດຜັກກໍດີເນາະ. ໂດຍ. ນ້ຳບາດານຢູ່ນີ້ນີ້ເລິກບໍ່ເຈາະນີ້? ປະມານ 40 40 ຫັ້ນແຫຼະ. 40 ປາຍເນາະ. ຈັກມັນອອກຫຼາຍ. 40 ປາຍແມັດ. ແມ່ນ. ເພາະວ່າຊັ້ນກະ 40 ແມັດ ພີ່ນ້ອງເອີຍເນາະ ແຕ່ວ່າ ຍັງອັນພັງໄປເລື້ອຍໆເນາະ. ທຳມະດາກໍຍັງບໍ່ມີໃຜຢູ່ພີ່ນ້ອງເອີຍ ອັນນ່າ ຊິສົມທົບເຂົ້າມາຢູ່. ປາດ ບ່າວພອນໄປອຸ້ມພຸ້ນນະ ລູກເພິ່ນແຫຼະ ອັນນ່າ ບ່າວແອງນ້ອຍ. ໂອ້ ສະບາຍດີ ແອງນ້ອຍ. ອໍ ໂທ້ ແມ່ນ 4 ເດືອນ ຊິຍ່ຽວໃສ່ບ່າວພອນແລ້ວບັດເນາະ. ຈ່ອຍແລ້ວນີ້ ມັນຈ່ອຍ ມັນຢືນຫ່າງ ມັນເປັນໄຂ້ ເປັນໄຂ້. ຫຸ່ນບ່າວພອນນັ້ນ. ໂອ້ ສະບາຍດີບ່າວນ້ອຍ. ສະບາຍດີເອື້ອຍ ອ້າວ ບຸນສີ. ໂດຍ ໂດຍ ມານັ່ງເຢັນຫຼິ້ນບາດນີ້. ດີໃຈ ດີໃຈບໍ່? ດີໃຈແຮງ. ໂອ້ ຍິນດີ ຍິນດີ. ໂດຍ ໂດຍ ໂດຍ. ໂອ້ ຄັກໄປເນາະ. ໂດຍ ເຮັດຊົ່ວຄາວ ເຮັດຊົ່ວຄາວ ບ່າວນ້ອຍ ສົງສານມັນ ອັນນ່າ ສາທຸແລະໃບບຸນ. ໂດຍ ພໍຢາກໃຫ້ເພິ່ນໄດ້ຢູ່ໄດ້ນອນແບບສະດວກສະບາຍ ແມ່ນ ກັນໂຈນເນາະ. ແມ່ນ ໆ ເພາະວ່າຖ້າ ເພິ່ນເຮັດຄຸງເນາະ ເພິ່ນເຮັດຄຸງ. ແມ່ນ ແຕ່ວ່າບໍ່ ອັນນີ້ຂອງເພິ່ນ ມັນແບບວ່າໝານ້ອຍມັນເຂົ້າມານະ ກັນໝາ ຄາບໄປ ມີນ້ຳປານ້ຳຫຍັງມັນກໍໄປໝົດ. ເອີ ປາກໍຄາບໄປເລີຍ ໄປ ມາໝອກມາໝີ່ແມ່ນເບິດແລ້ວບໍ່ຊະ? ຍັງ ພວກໝີ່ພວກຫຍັງນະ ໄຂ່ ຍັງເນາະ. ອໍ ອັນນີ້ສູ້ໄປກ່ອນເດີ. ສ່ຳນີ້ເຮົາກະອັນດີມຸກດີໃຈນຳເຈົ້າແຫຼະເນາະ. ໂດຍ ຂ້ອຍກໍດີມຸກດີໃຈ. ເພິ່ນກໍຝາກມາຄືວ່າລາວເວົ້າແຫຼະ 1,100 ເອົາມາເພື່ອຈ້າງສ້າງອັນນີ້ໂດຍຕົງເພິ່ນວ່າ. ໂດຍ ແຕ່ວ່າເຈົ້າຂໍໄດ້ອັນນ່າ 400,000 ແລ້ວຍັງຊິເຫຼືອອີກປະມານອັນນ່າ 200,000 ກວ່າເນາະ. ໂດຍ 200,000 ກວ່າກະຊິໄວ້ຊື້ອັນເປັນອັນນັ້ນເດີ. ໂດຍ ຕາໜ່າງເນາະ. ໂດຍ ຕາໜ່າງໃຫ້ເຈົ້າ. ເອົາ ໂອເຄ. ໂດຍ ດຽວທາງວາລາຊິໄດ້ມອບເງິນເລີຍພີ່ນ້ອງເອີຍ. ຈັກໜ້ອຍກໍຊິໄດ້ອອກເດີນທາງກັບທີ່ພັກເນາະ. ພຸ້ນພີ່ນ້ອງເອີຍ. ໂອ້ ລ້ຽງງ່າຍເນາະ. ແມ່ນ ບໍ່ໄຫ້ໄດ໋ນີ້ ເຖົ້າຍັງນ້ອຍນີ້. ສະບາຍດີ ສະບາຍດີ. ເອີ ໂອ້ ລ້ຽງງ່າຍ ພີ່ນ້ອງພຸ້ນ. ສະບາຍດີນ້ອງ. ເອີ ມື້ນີ້ເອົານ້ອງຊ່ອຍແມ່ເນາະ. ກິນເຂົ້າເບິດແລ້ວບໍ່? ຮະ? ຍັງບໍ່ທັນໄດ້ກິນເຂົ້າ. ຍັງບໍ່ທັນໄດ້ກິນເນາະ. ຄືບໍ່ພາກັນກິນເລີຍ? ເຂົ້າທ່ຽງຫຼືເຂົ້າເຊົ້ານີ້? ຍັງບໍ່ທັນໄດ້ກິນເຂົ້າເຊົ້າ. ເອີ ເຂົ້າທ່ຽງ ກິນແລ້ວແຕ່ເຂົ້າເຊົ້າເນາະ. ເອີ ເອີ ພີ່ນ້ອງເອີຍ ເປັນໃດ ເຂົາແອ້ມເຮືອນລະດີໃຈບໍ່? ດີໃຈ ດີໃຈຫຼາຍເນາະ. ໂດຍ ອັນນີ້ກໍເປັນເງິນຂອງທາງອັນເອື້ອຍດວງຕາວັນເດີ ໂດຍ ຈາກປະເທດໄທເດີ. ໂດຍ ເພິ່ນກະອັນນ່າ ມີຈຸດປະສົງອັນນ່າ ຢາກໃຫ້ຊຸມເຈົ້າໄດ້ມີອັນບ່ອນຢູ່ບ່ອນອາໄສເນາະ. ໂດຍ ອົດເອົາກ່ອນ ຢູ່ໄປແບບຊີ້ກ່ອນເນາະ. ໂດຍ ແຕ່ເບິ່ງລະວັງປວກເດີ ຂຶ້ນທາງນັ້ນເດີ. ໃນໃຈກະ ພີ່ນ້ອງເອີຍ ຢາກເທຄານໃຫ້ເພິ່ນນັ້ນແຫຼະ ພີ່ນ້ອງເອີຍ. ຖ້າເທຄານກະຊິເທໂຕນີ້ແຫຼະ ນີ້ເທໄປແບບຊີ້ເນາະ. ເທຄານມັນກະຊິເປັນຄານປູນຈັ່ງຊີ້ນະ ເຮົາກະຊິເບິ່ງປວກເບິ່ງຫຍັງສະບາຍຂຶ້ນເນາະ. ແຕ່ວ່າແບບຊີ້ເຮົາກະບໍ່ເຫັນວ່າປວກມັນເຂົ້າບ່ອນໃດເນາະ. ຖ້າມັນຂຶ້ນໂຕນີ້ມັນກະຊິຂຶ້ນລາມໄປພຸ້ນແຫຼະ ເບິດເນາະປວກ ພີ່ນ້ອງເອີຍ. ເອົາ ອົດເອົາກ່ອນເດີ ສູ້ໆ ພີ່ນ້ອງເອີຍ. ທາງວາລາກະຊິໄດ້ມອບເງິນກ່ອນ ພີ່ນ້ອງເອີຍເນາະ. ມອບເງິນອັນໃຫ້ຄ່າສ້າງກ່ອນ ພີ່ນ້ອງເອີຍເນາະ. ຊິມອບໄວ້ໃຫ້ປະມານ 400,000 ພີ່ນ້ອງເອີຍເນາະ. 400,000 ພີ່ນ້ອງເອີຍເນາະ. ທາງວາລາກະຊິໄດ້ມອບເງິນໃຫ້ຄ່າສ້າງເນາະ ແລ້ວກະຊິເອົາໄວ້ໃຫ້ທາງອັນເອື້ອຍບົວສີເພິ່ນເອົາໄວ້ໃຫ້ເພິ່ນເດີ. ໂດຍ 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 ເນາະ. ໂດຍ ອັນນີ້ກໍເປັນເງິນຂອງທາງອັນເອື້ອຍດວງຕາວັນເດີ. ໂດຍ ເພິ່ນກໍໄດ້ຝາກມາມື້ວານນີ້ເນາະ 1,100 ເພິ່ນວ່າມາສົມທົບອັນນ່າ ໃຫ້ຊ່າງເພິ່ນເຮັດແອ້ມຝາກະຈາດໃຫ້ເຈົ້າ ເພິ່ນວ່າເດີ. ກໍມີແຕ່ວ່າເລື່ອງຕຽງເລື່ອງຫຍັງກະ ເຮົາຊິສັ່ງ ເຮົາສັ່ງແລ້ວ ແຕ່ວ່າຊິໃຫ້ເພິ່ນເຮັດໃຫຍ່ກວ່າເກົ່າອີກມາໃຫ້ເດີ. ພໍໄດ້ນັ່ງນອນກັນຫຼາຍໆຄົນເນາະ ນອນສີ່ຄົນເນາະ. ຂະໜາດນີ້ຈັກແມັດເຮົາກໍບໍ່ຮູ້ເນາະ ແຕ່ວ່າຊິສັ່ງເປັນພິເສດເດີ. ອ່ະ ໂອເຄ ຊິໄດ້ມອບກ່ອນ ມອບເງິນ 400,000 ເນາະ. ໂດຍ ອ່ະ ໂດຍ ຂອບໃຈຫຼາຍໆ ຂອບຄຸນຫຼາຍໆເດີ. ໂດຍ ເດີ ໃຫ້ລ່ຳໃຫ້ລວຍ. ໂດຍ ສາທຸ ໃຫ້ມັນມີສຸຂະພາບແຂງແຮງເດີ ທຸກລາງວັນທີ 1 ງວດນີ້ ສາທຸ. ໂດຍ ເບົາຫຼ້າ ເບົາພອນ ເບົານ້ອຍນຳ. ໂດຍ ເຊັ່ນກັນເນາະ ຜູ້ທີ່ໃຫ້ເງິນນັ້ນແຫຼະ ໃຫ້ເພິ່ນຖືກລາງວັນທີ 1 ເດີ. ແມ່ນ ຄືເອື້ອຍດວງຕາວັນກໍໃຫ້ເພິ່ນຢູ່ດີມີແຮງເນາະ. ແມ່ນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ພີ່ນ້ອງເອີຍເນາະ ປາສະຈາກໂລກໄພໄຂ້ເຈັບເນາະ ຂໍໃຫ້ເພິ່ນ ໂດຍ ອາຍຸໝັ້ນຂວັນຍືນ ລ່ຳລວຍເງິນທອງເນາະ ໂດຍ ສາທຸ ມີແຕ່ຄວາມສຸກຄວາມຈະເລີນນັ້ນແຫຼະ ຈະເລີນໃນສິນໃນທຳ ຈະເລີນໃນໜ້າທີ່ການງານເນາະ ເງິນໃຊ້ບໍ່ຂາດສາຍເດີ ເອື້ອຍດວງເອີຍ ທານໄປແລ້ວກໍໄຫຼຂຶ້ນມາຄືເກົ່າ ທານມື້ເຊົ້າໄຫຼເຂົ້າມື້ແລງ ເອື້ອຍເອີຍ ສາທຸ ສາທຸ ໂມທະນາບຸນນຳເດີ ອ້າວ ໂອເຄເນາະ ທາງວາລະກະຊິໄດ້ຂໍຕົວລ່ຳລາກ່ອນ ມື້ອື່ນກໍຊິເຂົ້າມາຊື້ອັນນັ້ນມາໃຫ້ເດີ ຄືເຮົາເວົ້າກັນ ຕາໜ່າງເນາະ ຕາໜ່າງເງິນໃນສ່ວນທີ່ເຫຼືອເນາະ 1000 ບາດ ເຫຼືອຢູ່ປະມານ 200,000 ກວ່າ ພີ່ນ້ອງເອີຍ ທາງວາລະກໍຊິໄດ້ຊື້ຕາໜ່າງ ກະວ່າຊິຊື້ສອງມ້ວນເນາະມາໃຫ້ ແມ່ນ ໂອເຄ ແລ້ວກະ ເພາະວ່າເຮົາຊິ ອັນນ່າ ຕາໜ່າງນີ້ມັນ ຖ້າເກີດວ່າເປັນຕາໜ່າງເຫຼັກນີ້ມັນແພງ ແພງ ຕາໜ່າງຢາງ ຕາໜ່າງຢາງ 200,000 ຊື້ບໍ່ໄດ້ດອກ ແມ່ນ ຕາໜ່າງຄືເຮົາເຄີຍຊື້ໄປໃຫ້ທາງອັນ ໂດຍ ສາວລີນະ ມັນແພງ ພີ່ນ້ອງເອີຍ ແມ່ນ ແຕ່ວ່າໂຕນີ້ໃຫ້ຊື້ເປັນຕາໜ່າງອັນພລາສຕິກ ເພາະວ່າເພິ່ນ ໂດຍ ຢາກປູກຝັງເນາະ ໂດຍ ຢາກປູກເນາະ ຢາກປູກພໍໄດ້ຢູ່ໄດ້ກິນເພິ່ນວ່າເນາະ ໂດຍ ເອົ້າ ໂອເຄ ໂດຍ ທາງວາລະກໍຊິໄດ້ກັບບ້ານກ່ອນ ພີ່ນ້ອງເອີຍ ຂໍຕົວລ່ຳລາໄປກ່ອນ ພີ່ນ້ອງເອີຍ ກັບທີ່ພັກ ເອົ້າ ພົບພໍ້ກັນໃໝ່ຄລິບໜ້າ ພີ່ນ້ອງເອີຍ ໂດຍ ຄລິບນີ້ຂໍກ່າວຄຳວ່າສະບາຍດີເດີ ແລະ ສະຫວັດດີ ພີ່ນ້ອງເອີຍ ພໍ້ກັນໃໝ່ ບາຍບາຍ.